ໂອເຄ ສະບາຍດີເນາະ. ໂອເຄ ຄລິບນີ້ມັນກໍຈະມາຕໍ່ຈາກຄລິບທີ່ແລ້ວເນາະ. ໂຕນີ້ມັນຈະມາເຮັດໂຕ database server ເນາະ. ໃນນີ້ເຮົາຈະໃຊ້ຕົວ MySQL ເນາະ ແຕ່ວ່າຈະໃຊ້ interface ຂອງ phpMyAdmin ເນາະ ເປັນ GUI ເຊື່ອມຕໍ່ກັບໂຕ MySQL Server ເນາະ. ແລ້ວຫຼັງຈາກນັ້ນເຮົາຈະ point ໂຕ DNS Server ເນາະ ເຮົາຈະເຮັດເປັນ subdomain ຕົວໜຶ່ງ ແລ້ວມັນ point ໄປຫາໂຕ database server ໂດຍກົງເນາະ. ດຽວອາຈານກໍຈະເອົາ Linux ອີກຕົວໜຶ່ງເນາະ ຕົວນີ້ຈະເຮັດເປັນ database server ຈະເປັນ DB server ເນາະ DB ເນາະ DB ໂອເຄ DB server ດຽວ server DB server ນີ້ ດຽວອາຈານກໍຈະໃຫ້ IP ແມ່ນ 12 ໃຊ່ນະ 12 ສ່ວນຊື່ຂອງມັນແມ່ນນັ້ນນະ ອາຈານກໍໃຊ້ db.domain ເນາະ .la ເນາະ ຈະໃຊ້ຊື່ແບບນີ້. ໂອເຄ ມາເລີ່ມ config ເລີຍເນາະ. ໂອເຄ ມັນເຊັກ IP ກ່ອນນະ. ໂອເຄ IP ແມ່ນເປັນ .24 ຄືກັນ. ດຽວຈະປິດຕົວນີ້ກ່ອນນະ. ຕົວນີ້ ແລ້ວເຊື່ອມຕໍ່ໄປຫາຕົວ Linux ຕົວໃໝ່ນີ້ກ່ອນນະ. ຕຶດ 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 ເຊື່ອມຕໍ່ໄດ້ບໍ່? .192.168.200.24 ກໍຖືຢູ່ເນາະ. ດຽວເຊື່ອມຕໍ່ໃໝ່ ໄດ້ແລ້ວເນາະ. ແປດ ຕໍ່ເປັນ root ເນາະ. ໂອເຄ ແລ້ວຕົວ database server ນີ້ ອາຈານກໍຊິແປງຊື່ເປັນ DB ຊະເນາະ. ໂອເຄ ຫຼັງຈາກນັ້ນອາຈານກໍຕ້ອງໄດ້ຕັ້ງ IP ຄືກັນເນາະ. ຕັ້ງ IP ຕົວນີ້ເປັນ .12 ເນາະ. 12 ແປງບັດນີ້ເປັນ no. 92.18.200.12/24 ເນາະ. Route ເນາະ to ນີ້ເປັນ default via gateway ຂອງມັນນະ. Name server address ຂອງ name server ໂອເຄເນາະ. ບັດນີ້ມັນປ່ຽນເປັນ 12 ແລ້ວນະ ສະນັ້ນຕ້ອງໄດ້ ປົດຕົວນີ້ອອກ ແລ້ວເຂົ້າເບີ 12 ນີ້. ເບີ 12 218.10.12. 12. ລັອກອິນເຂົ້າໄປໃໝ່ເນາະ ພາສເວີດຂອງມັນ ອາຈານຈະຂໍຣີບູດເທື່ອໜຶ່ງກ່ອນຊັ້ນ. ໃນການຄອນຟິກຕົວນີ້ນະ ອາຈານໄດ້ກຽມອັນນ່າ ບົດຮຽນມາແບບຊີ້ເນາະ. ສະນັ້ນສິ່ງທີ່ເຮົາຕ້ອງໄດ້ຕິດຕັ້ງກໍຄື ກໍຈະໂຟໂລຕາມນີ້ນະ ໂຟໂລຕາມນີ້ ແລ້ວກັອບປີ້ຕົວນີ້ ແລ້ວກໍມາໃສ່ໃນນີ້ນະ. ແຕ່ວ່າອາຈານຕ້ອງການຈະຣີສະຕາດເຄື່ອງບັດ ວ່າຕ້ອງການຈະນະ ອັບເດດໜ້ອຍໜຶ່ງກ່ອນເນາະ. ຕ້ອງໃຊ້ຄຳສັ່ງ apt ເນາະ ອັບເດດບາດໜຶ່ງກ່ອນ. ໂອເຄ ອັບເດດຮຽບຮ້ອຍເນາະ. ຮຽບຮ້ອຍກໍຄືກັອບປີ້ຄຳສັ່ງຕົວນີ້ມາໃສ່ເນາະ. ຕິດຕັ້ງຕົວນີ້ກ່ອນ ເພາະເຮົາຕ້ອງໄດ້ໃຊ້ອຳຊິດ. ໂອເຄເນາະ ສະນັ້ນເຮົາຈະຕິດຕັ້ງພວກແພັກເກດນີ້ເຂົ້າໄປເນາະ. ດຽວຈັກໜ້ອຍອາຈານຈະແຊໄຟລ໌ຕົວນີ້ໄວ້ໃນກ້ອງຄລິບເດີ ແຕ່ພວກນ້ອງເປີດແລ້ວກະໂຟໂລຕາມນັ້ນກໍໄດ້. ໂອເຄ ມາຮອດຕົວນີ້ເນາະ ຕົວນີ້ມັນນີ້ນະ ບໍ່ແນ່ໃຈວ່າມັນຈະມີຕົວອັບເດດໃໝ່ນະ ສະນັ້ນເຮົາສາມາດເສີດຫາຕົວໃໝ່ ແລ້ວກໍດາວໂຫຼດມາເອງກໍໄດ້ເນາະ. ຕົວຢ່າງອາຈານບໍ່ຢາກເອົາ ບໍ່ແນ່ໃຈວ່າເວີຊັນຕົວນີ້ມັນປ່ຽນແລ້ວບໍ່ ຫຍັງຕ່າງໆເນາະ ອາຈານຈະຄົ້ນຫາເວີຊັນຕົວໃໝ່ກໍໄດ້ເນາະ ກໍ phpMyAdmin ເນາະ. ສະນັ້ນເຂົ້າໃນນີ້ 2.2 ແລ້ວເນາະ 2.2 ນີ້ກໍຄືເຮົາຈະກັອບປີ້ລິງຕົວນີ້ນະ ກັອບປີ້ລິງຕົວນີ້ ແລ້ວອາຈານຈະບໍ່ເອົາລິງຕົວນີ້ລະ ກັອບປີ້ລິງຕົວນີ້ມາ ແລ້ວກໍໃສ່ wget ເນາະ wget ຢູ່ນີ້ນະ ກໍເອົາລິງທີ່ເຮົາກັອບປີ້ມາຈາກນີ້ນະ ກັອບປີ້ລິງຕົວນີ້ມາ ແລ້ວກໍມາໃສ່ບຣາວເຊີນີ້ ແລ້ວກໍເອົາມາໃສ່ນະ ຄອນໂຊນນີ້ນະ ແລ້ວກໍເອັນເທີນະ. ຄອນໂຊນ ມັນຕິດຕັ້ງແລ້ວນະ ມັນຕິດຕັ້ງໄປຮຽບຮ້ອຍແລ້ວ ກວດເບິ່ງເນາະ ມັນຈະມີຕົວນີ້ຂຶ້ນມາແບບນີ້ ແລ້ວສິ່ງທີ່ເຮົາຈະໄດ້ເຮັດຕໍ່ກໍຄື unzip unzip ຕົວນີ້ນະ unzip ຕົວນີ້. ຫຼັງຈາກ unzip ແລ້ວກໍຄື ພວກນ້ອງຈະຍ້າຍໄປຢູ່ໃສກໍໄດ້ເນາະ ແຕ່ວ່າອາຈານກໍຊິ ອັນນ່າ ຍ້າຍໂຟນເດີຕົວນີ້. ເວລາເຮົາ unzip ອອກມານະ ມັນຈະມີໂຟນເດີທີ່ມັນແຕກຈາກເປັນ zip ມາເປັນໂຟນເດີທຳມະດານີ້ນະ. ມີແຕ່ເຮົາຍ້າຍຕົວນີ້ໄປໄວ້ບ່ອນໃດບ່ອນໜຶ່ງກໍໄດ້ເນາະ. ຕົວຢ່າງວ່າອາຈານຈະຍ້າຍໄປໄວ້ຢູ່ທີ່ຕົວນີ້ເນາະ ແຊ ແລ້ວກໍ ໂຟນເດີນີ້ອາຈານກໍຈະໃສ່ເປັນແບບນີ້ເນາະ, ຕົວຢ່າງມາເປັນຕົວໃຫຍ່ຊະ. ສະນັ້ນອາຈານຈະຕໍ່ດ້ວຍຕົວນີ້ເນາະ, ຈະເອົາໄວ້ໃນນີ້. ໂອເຄ ສະນັ້ນຕັ້ງຄ່າສິດທິເນາະ, ສະນັ້ນອາຈານກໍຕ້ອງສ້າງໂຟນເດີຕົວໜຶ່ງຊື່ວ່າ TMP ເນາະ, ໄວ້ໃນໂຟນເດີຕົວເມື່ອກີ້ນີ້ຄືກັນເນາະ. ຫຼັງຈາກນັ້ນກໍປ່ຽນສິດທິເຈົ້າຂອງເປັນແບບນີ້ ແລ້ວກໍເອົາຄ່າເທມຕົວນີ້ເປັນ 777 ເລື່ອງ permission. ໂອເຄ ຫຼັງຈາກໄດ້ຕົວນີ້ແລ້ວເນາະ ກໍຄືຕັ້ງຄ່າການເຂົ້າເຖິງເນາະ, ອາຈານຈະໃຊ້ຕົວນີ້ເຂົ້າໄປເນາະ ຕົວນີ້. ໂອເຄເນາະ, ຕົວນີ້ຈະເປັນໜ້າວ່າງເປົ່າ. ຫຼັງຈາກໄດ້ໜ້າວ່າງເປົ່າແບບນີ້ ເຮົາກໍຄືໄປ copy ຕົວນີ້ເຂົ້າໄປນະ, copy ຕົວນີ້ໄປວາງໃສ່ນະ. Copy ຕົວນີ້ແລ້ວກໍໄປວາງໃສ່ໃນນີ້ ວາງໃສ່ແບບນີ້. ໂອເຄເນາະ, ຫຼັງຈາກນີ້ກໍເຊບໄຟລ໌ຕົວນີ້ນະ. ຫຼັງຈາກເຊບຕົວນີ້ແລ້ວກໍໃຊ້ຄຳສັ່ງຕົວນີ້ຕໍ່ນະ. ມັນໃຫ້ຣີໂຫຼດອີກເທື່ອໜຶ່ງ. ໂອເຄ ຫຼັງຈາກນັ້ນເຮົາກໍຈະຕິດຕັ້ງຕົວເຊີເວີເຂົ້າໄປ MySQL Server ເຂົ້າໄປນະ. ໂອເຄ ດຽວຖ້າໜ້ອຍໜຶ່ງເນາະ. ໂອເຄເນາະ, ຫຼັງຈາກຕິດຕັ້ງໄດ້ຕົວນີ້ເນາະ, ພວກນ້ອງກໍມີແຕ່ໄປຕັ້ງພາສເວີດໃຫ້ກັບຕົວ MySQL Server ຂອງເຮົາ. ອັນນີ້ພາສເວີດຕົວນີ້ບໍ່ຕ້ອງໃສ່ເອງນະ, ແຕ່ວ່າຕ້ອງໄດ້ຈື່ເດີວ່າມັນແມ່ນຫຍັງ. ນີ້ເປັນພາສເວີດຂອງ root ເນາະ, ພາສເວີດຂອງ root ບໍ່ຕ້ອງໃສ່ພາສເວີດຕົວນີ້ເຂົ້າໄປ. ແລ້ວຕົວນີ້ເປັນ user ເນາະ, user ຕົວນີ້ເນາະ, ຕົວຢ່າງອາຈານໃສ່ ssk admin ເນາະ, ແລ້ວກໍພາສເວີດແມ່ນ sk@123. ເພິ່ນກໍຊິ copy ສ່ວນນີ້ໄປວາງໃສ່ copy ໄປວາງ ແລ້ວກໍໂອເຄເນາະ, ກໍຊິອອກຈາກຕົວນີ້ເລີຍກໍໄດ້ເນາະ, ອອກຈາກຕົວນີ້. ໂອເຄເນາະ, ອັນນີ້ກໍໄປລອງເຂົ້າຕົວນີ້ນະ, ລອງເຂົ້າຕົວນີ້ ເຂົ້າຕົວນີ້. ບັດນີ້ການເຂົ້າເຖິງຕົວນີ້ເນາະ ກໍກັບມາຕົວນີ້ແລ້ວເນາະ, ມາທີ່ເຄື່ອງ client ນີ້ນະ, ເຄື່ອງ client ນີ້ກໍເປີດຕົວນີ້ຂຶ້ນມາໃໝ່ເນາະ. ແຕ່ວ່າເຮົາຈະໃຊ້ຕົວ database ເນາະ, ດຽວອາຈານກໍຊິລອງ config ຕົວ DNS ນະ ໃຫ້ມັນໃຊ້ຕົວ DB ນີ້ກ່ອນ. DB ຕົວນີ້ມັນຍັງບໍ່ໄດ້ເນາະ. ສະນັ້ນ ອາຈານຢາກ point ຕົວ DNS ເຂົ້າມາໃນນີ້ ກໍຄືອາຈານຕ້ອງເຂົ້າຫາຕົວ DNS server ອີກເນາະ, ເພື່ອຈະໄປຕັ້ງຄ່າ DNS server ຢູ່ໃນນີ້ ເພື່ອໃຫ້ສາມາດໃຊ້ຊື່ຕົວ db.domain ຂອງເຮົາໄດ້ອີກເນາະ. ກໍເຮັດຄ້າຍກັບຕົວ web server ຜ່ານມາ ຕົວ virtual ຕົວນະ subdomain ຜ່ານມາເລີຍເດີ. ຕົວຢ່າງວ່າ ຕົວນີ້ອາຈານເຂົ້າໄປທີ່ DNS server ເນາະ, ໜ້າຈະຄຳສັ່ງຕົວເດີມນີ້ເນາະ ເຮົາມີແຕ່ເພີ່ມແຖວໜຶ່ງຂຶ້ນມາເນາະ ແຕ່ວ່າປ່ຽນຊື່ເປັນ DB ຊື່ເນາະ ແລ້ວ IP ນີ້ເຮົາຕ້ອງໄດ້ປ່ຽນເນາະ ເພາະວ່າເຮົາໃຊ້ database ຢູ່ຄົນລະເຄື່ອງ database IP .12 ຫຼັງຈາກນັ້ນກໍເຊບ ແລ້ວກໍ restart ຕົວນີ້ບາດໜຶ່ງ ຫຼັງຈາກ restart ແລ້ວກໍກັບຄືນມາທົດສອບຢູ່ໃນຕົວນີ້ອີກຮອບໜຶ່ງເນາະ ມັນມາແລ້ວເນາະ ຖ້າມັນມາແບບນີ້ເຮົາກໍຄື ກໍສາມາດທົດລອງໄດ້ເນາະ ທົດລອງຕົວ DB ໄດ້ຢູ່ນີ້ db.domain ເນາະ .la ຂອງເຮົານີ້ ຕົວນີ້ມັນຈະເຂົ້າໄປຫາໜ້າ Apache ແລ້ວເນາະ ມັນເວີກຮຽບຮ້ອຍເນາະ ສະນັ້ນເຮົາກໍຈະ ຖ້າເຮົາຢາກເຂົ້າ database ແມ່ນກໍຈະພິມໃສ່ຊື່ຕົວນີ້ຕາມຫຼັງເນາະ ແຕ່ວ່າເຮົາສາມາດລິງເຂົ້າໄດ້ເດີ ໂດຍທີ່ບໍ່ຈຳເປັນຕ້ອງພິມຕົວນີ້ໄດ້ຄືກັນເນາະ ວັນນີ້ user ຕົວທີ່ເຮົາໃຊ້ຢູ່ນີ້ແມ່ນ ອາຈານໃຊ້ວ່າ SSK ເນາະ admin ເນາະ password ແມ່ນ SSK@123 ກໍໃສ່ SSK admin SSK@123 ໂອເຄ ສະນັ້ນມັນກໍຈະເຂົ້າໄດ້ database ແບບນີ້ເນາະ ຈະເຂົ້າໄດ້ database ແບບນີ້ ເຮົາສາມາດສ້າງ database ໄດ້ບໍ່ເນາະ ກໍລອງເບິ່ງ ກໍສາມາດສ້າງໄດ້ແບບນີ້ ກໍຈະໄດ້ database ນັ້ນ ຖ້າເຮົາຈະລິງໃຫ້ມັນເປັນຊື່ ເວລາເຮົາເຂົ້າເປັນຊື່ ແລ້ວກໍມັນອອກມາໂດຍກົງກໍໄດ້ເນາະ ແຕ່ແຕ່ລະຄົນໄປແປງຕື່ມເນາະ ດຽວຕົວນີ້ ເວລາເຮົາເຂົ້າມາມັນກໍຈະເຫັນແບບນີ້ເນາະ ແຕ່ວ່າຖ້າເຮົາຢາກເຂົ້າ database ກໍຄື select ຕົວນີ້ເຂົ້າໄປ ຖ້າເຮົາຍັງບໍ່ໄດ້ແປງ ມັນກໍຈະອອກແບບນີ້ ຕ້ອງໄດ້ພິມແບບນີ້ເນາະ ໂອເຄເນາະ ໂອເຄເນາະ ຖ້າວ່າເຮົາຢາກໃຫ້ມັນ redirect ເນາະ ຕົວຢ່າງຄື ໃຫ້ມັນພິມແຕ່ຊື່ແລ້ວມັນໂອໂຕ້ໄປ ນັ້ນກໍຄືແຕ່ລະຄົນຕ້ອງໄດ້ໄປແປງຕື່ມໜ້ອຍໜຶ່ງເນາະ ບ່ອນທີ່ຈະໄປແມ່ນໄປໂຕນີ້ເນາະ etc ເນາະ etc ແລ້ວກໍ Apache ໄປແປງໄຟລ໌ຕົວນີ້ເນາະ ໄປແປງໄຟລ໌ຕົວນີ້ ສູດເນາະ ໄຟລ໌ຕົວນີ້ແມ່ນແຕ່ລະຄົນຕ້ອງໄດ້ແປງໃຫ້ເປັນແບບນີ້ເນາະ ໂຕເຊີເວີຕົວນີ້ຕ້ອງໄດ້ແປງ ແລ້ວກໍຕົວນີ້ກໍຕ້ອງໄດ້ແປງເປັນແບບນີ້ເນາະ document root ເນາະ ດຽວອາຈານກໍຊິແປງ document root ເປັນແບບນີ້ ຕົວເຊີເວີ admin ນີ້ເນາະ ຕົວຢ່າງອາຈານຈະໃສ່ເປັນ db ເນາະ db.la ເນາະ ແທ້ຈິງຕົວນີ້ກໍບໍ່ໄດ້ກ່ຽວປານໃດເນາະ ແຕ່ວ່າເຮົາໃສ່ໄປຊື່ເນາະ ແຕ່ຕົວນີ້ອາຈານກໍຈະ document root ຕົວນີ້ອາຈານຕ້ອງໄດ້ແປງເປັນແບບນີ້ ອາຈານຈະລຶບຕົວນີ້ອອກ ລຶບຕົວນີ້ອອກ ແລ້ວສ່ວນ directory ຕົວນີ້ເນາະ ພວກນ້ອງຕ້ອງໄດ້ເອົາມາໃສ່ຢູ່ກ້ອງຂອງຕົວນີ້ເນາະ ໃສ່ຢູ່ກ້ອງຂອງຕົວນີ້ ຕົວຢ່າງອາຈານຈະໃສ່ຕິດແບບນີ້ ໃສ່ແບບນີ້ ແລ້ວກໍແປງໃຫ້ມັນງາມໜ້ອຍໜຶ່ງຊະເນາະ ຕິດແບບນີ້ ໂອ້ຍ ຕົວນີ້ກໍແປງໃສ່ແບບນີ້ເນາະ ກໍຈະມີ directory ເປີດຢູ່ນີ້ ກໍປິດຢູ່ນີ້ເນາະ ເປີດຕົວນີ້ ໂອເຄເນາະ ໃສ່ປະມານນີ້ ນີ້ ຕ້ອງໄດ້ເພີ່ມສ່ວນນີ້ເຂົ້າໄປຕື່ມເນາະ ກໍເຊບເນາະ. ຫຼັງຈາກເຊບແລ້ວ ເຮົາຕ້ອງໄດ້ໃຊ້ຄຳສັ່ງ restart ຕ້ອງໄດ້ໃຊ້ reload ແບບນີ້ເນາະ ໂອເຄ ຈະ reload ແລ້ວກໍລອງໄປທົດລອງໃໝ່ເນາະ. ດຽວນີ້ເຮົາລອງເບິ່ງວ່າເຮົາຈະໄດ້ພິມຕົວນັ້ນນີ້ບໍ່. ຖ້າວ່າຖືກເນາະ ກໍຄືເຮົາໃສ່ແຕ່ຊື່ໂດເມນ ແລ້ວມັນກໍຈະຂຶ້ນມາເອງ ໂດຍບໍ່ຈຳເປັນຕ້ອງພິມ slash ແລ້ວກໍ phpMyAdmin ເນາະ. ເດ້ ມັນກໍຈະໄດ້ແບບນີ້ເນາະ ໂດຍທີ່ກ່ອນໜ້ານີ້ແມ່ນເຮົາຕ້ອງໄດ້ພິມແບບນີ້ເນາະ ຕ້ອງໄດ້ພິມແບບນີ້ ມັນຈຶ່ງຈະຂຶ້ນເນາະ. ແຕ່ວ່າຕອນນີ້ແມ່ນເຮົາບໍ່ຈຳເປັນເນາະ ຈະພິມແຕ່ຊື່ເນາະ db test ເນາະ ມັນກໍຈະເຂົ້າມາແບບນີ້ນະ. ລອງເຂົ້າເບິ່ງເນາະ ssk admin ເນາະ ແມ່ນບໍ່? ບໍ່ແມ່ນ ssk admin ເນາະ ໂອເຄ ແລ້ວກໍ sk at 123 ເດ້ ມັນຈະໄດ້ແບບນີ້ເນາະ. ນີ້ກໍຄືເຮົາຈະໄດ້ database ຂອງເຮົາ ໂດຍໃຊ້ຊື່ subdomain ຂອງນີ້ point ມາຫາ database ໂດຍກົງເນາະ. ສະນັ້ນໃນນີ້ ເຄື່ອງນີ້ກໍຈະເຂົ້າ database ຕົວນີ້ ໂດຍໃຊ້ຊື່ຕົວນີ້ເລີຍເນາະ ມັນກໍຈະເຂົ້າໄດ້ແບບນີ້ເນາະ. ໂອເຄ ເລື່ອງການເຮັດ database ກໍຈະເອົາປະມານນີ້ເນາະ. ດຽວຈະມີຄລິບຕໍ່ໄປເນາະ ດຽວອາຈານຊິສອນຕໍ່ອີກເນາະ ຫົວຂໍ້ຕໍ່ໄປ. ກໍສຳລັບໂຕ database ກໍຈະເອົາປະມານນີ້ເນາະ. ຂອບໃຈ.